ສະບາຍດີ ສະບາຍດີທ່ານຜູ້ຊົມ ມາພໍ້ກັບເຮົາເຊັ່ນເຄີຍ ຊ່ອງຈານສີ. ມື້ນີ້ພາທຸກຄົນມາອັບເດດເບິ່ງຢູ່ໄຮ່ເຮົາທຸກຄົນ ບາງທີພຸ້ນ ພາທຸກຄົນມາເບິ່ງການເຕີບໂຕຂອງໝາກເຂືອເຮົາເນາະ ໝາກເຂືອເປາະກໍເອີ້ນວ່າ ຄັນວ່າໄທກໍເອີ້ນໝາກເຂືອເປາະເນາະ. ລາວເຮົາເອີ້ນໝາກເຂືອຫຍັງວະ? ໝາກເຂືອ ໝາກເຂືອຊື່ໆເນາະລາວເຮົາ. ໄປທຸກຄົນ ມາເບິ່ງຕອນເລີ່ມໃຫຍ່ແລ້ວເດ້ທຸກຄົນເອີຍ ເລີ່ມນັບມື້ນັບໃຫຍ່ຂຶ້ນແລ້ວ ອີກບໍ່ເກີນເດືອນໜ້າເນາະ ໜ້າຈະໄດ້ເກັບ. ຕອນນີ້ກຳລັງມີໝາກບາງຕົ້ນ ໝາກນ້ອຍ ໝາກໃຫຍ່ ບາງຕົ້ນກໍບໍ່ທັນມີໝາກເນາະ ແລະສ່ວນຫຼາຍກໍຈະມີໝາກເນາະ ເປັນຕົ້ນໃຫຍ່ເບິດລະ. ສ່ວນໜ້ອຍກໍບໍ່ທັນອອກດອກເນາະ ຍັງເປັນສ່ຳນີ້. ແລ້ວກໍມື້ນີ້ຖືໂອກາດ ຖືປຸ໋ຍມາໜ້ອຍໜຶ່ງ ມາໃສ່ຕົ້ນທີ່ວ່າບໍ່ຄ່ອຍງາມເນາະ ຫາເລາະໃສ່ຕົ້ນທີ່ບໍ່ຄ່ອຍງາມທຸກຄົນ. ມັນກໍຫຼາຍຕົ້ນຢູ່ທີ່ວ່າເປັນແບບມີເພ້ຍມີຫຍັງລົງ ແຕ່ສ່ວນໜ້ອຍດອກເນາະ. ມາທຸກຄົນ ມາເບິ່ງຕອນເຮົາໃສ່ປຸ໋ຍກ່ອນ. ຍ່າງມາຊິ ນີ້ຄືຕົ້ນຈັ່ງຊີ້ທຸກຄົນ ໜ້ອຍກວ່າຊາວບ້ານ. ນີ້ອີກ ເຮົາຈະເລັ່ງມັນເນາະ ໃຫ້ມັນທັນໝູ່ມັນ. ດຽວມາເບິ່ງຕົ້ນທີ່ໃຫຍ່ທຸກຄົນ. ຈຸດນີ້ນີ້ໃຫຍ່ເນາະ ບ່ອນທີ່ວ່າຢູ່ດິນເນາະ. ຄືມາເບິ່ງຕົ້ນນີ້ທຸກຄົນນີ້ ບໍ່ໄດ້ພຽງນີ້ ເກືອບພຽງແອວເລີຍ ແຕ່ວ່າບໍ່ທັນໝາກເນາະຕົ້ນນີ້ ເນື່ອງຈາກວ່າໃຫຍ່ສູງ ຍ້ອນວ່າຮົ່ມບັງເນາະ ມັນກໍສູງຂຶ້ນ. ຕົ້ນທີ່ວ່າມີໝາກແລ້ວຈະຢູ່ຝັ່ງລຸ່ມພຸ້ນເນາະ. ປິ່ນກ້ອງໄປ ຕົ້ນທີ່ມີໝາກຈະຢູ່ເບື້ອງນີ້ ເບື້ອງລຸ່ມນີ້ເນາະທຸກຄົນເນາະ ແຕ່ວ່າຕອນນີ້ເຮົາຢູ່ດ້ານເທິງ. ໄປ ມາເບິ່ງອີກ ໂອ້ ເສຍຫຍ້າບໍ່ໄດ້ເລື່ອງເລີຍນີ້ ເສຍຫຍ້າບໍ່ຫຼອນ. ແຖວໃຜນີ້? ຮະ? ຮະ? ແຖວໃຜນະ? ແອມ ນີ້ຄືບໍ່ຢາກປາກເລີຍ. ກາເຟເຮົາກໍໄດ້ຄຸນນະພາບດີເນາະທຸກຄົນ ເພາະວ່າກໍຊິວ່າໝາກເຂືອ ຫຼືວ່າກາເຟສັດນີ້ ຊ່ວງນີ້ກຳລັງຝົນຕົກທຸກຄົນເອີຍ ຕັ້ງແຕ່ອັນນັ້ນມາຝົນ ຈັກຊິວ່າຈັກມື້ບໍ່ທັນມາວະ ຕັ້ງແຕ່ເຮົາມາ ເປັນເດືອນ ເປັນເດືອນບໍ່? ບໍ່ຮອດ ປະມານຢູ່ 3 ທິດທຸກຄົນ ເກືອບເດືອນ 2-3 ທິດ. ຝົນກຳລັງມາລອບນີ້ເນາະ ລອບນີ້ລະມາຫົວກະ 2 ມື້ທຸກຄົນ 2 ມື້ເຮົາກະຍ່າງຮີບມາເບິ່ງເນາະ ແຕ່ວ່າກະໂອເຄເນາະ ຖືວ່າງາມ ສົມກັບຄວາມຕັ້ງໃຈເຮົາຢູ່ທຸກຄົນ. ຍັງມີເບື້ອງໝາກພິກຢູ່ເນາະທຸກຄົນ ດ້ານເທິງກັບດ້ານລຸ່ມ ແຕ່ວ່າປີນີ້ມັນບໍ່ໄດ້ຄຸນນະພາບ ຍ້ອນວ່າລາຄາບໍ່ໄດ້ນະທຸກຄົນ. ຄືຊ່ວງນີ້ກະມະເຂືອຖົງໜຶ່ງ 70 ເຫຼືອ 50 ແລ້ວບໍ່ຈັກປານນີ້ ເພາະວ່າໃນປີນີ້ນີ້ ຢູ່ເຂດເມືອງປາກຊ່ອງ ຕົວເມືອງປາກຊ່ອງເຮົານີ້ເຮັດມະເຂືອຫຼາຍແຮງທຸກຄົນເອີຍ. ສ່ວນບ່ອນອື່ນນີ້ບໍ່ຮູ້ເນາະ ແຕ່ວ່າຢູ່ເມືອງປາກຊ່ອງເຮົານີ້ຫຼາຍແຮງ ໄປໄຮ່ໃດກໍເຫັນແຕ່ມະເຂືອ ມະເຂືອ. ແຕ່ວ່າຂອງເຮົານີ້ປູກນຳຫຼັງໝູ່ເນາະທຸກຄົນ. ຕອນນີ້ນີ້ຄົນອື່ນຂາຍເບິດແລ້ວ ແຕ່ເຮົານີ້ເດືອນ 8 ກຳລັງຊິເຂົ້ານີ້ ກໍລະກະດາກຳລັງຊິເບິດ ຊິເຂົ້າເດືອນ 8 ຂອງເຮົາຍັງບໍ່ທັນໄດ້ເກັບໝາກເນາະ ແຕ່ວ່າເບິດເດືອນນີ້ໜ້າຈະໄດ້ເກັບເນາະທຸກຄົນ. ກາງເດືອນໜ້າກໍໜ້າຈະໄດ້ເກັບລອບທຳອິດ ລອບທຳອິດກໍຈະໄດ້ ບາງທີກໍປິດຖິ້ມ ຫຼືວ່າປິດເມືອກິນເມືອຫຍັງກ່ອນເນາະທຸກຄົນເນາະ ຈະບໍ່ທັນຂາຍລອບທຳອິດ ລອບສອງ ລອບສາມພຸ້ນລະ. ນີ້ຄືເບື້ອງເທິງເຮົາທຸກຄົນ ເບິ່ງເບື້ອງພິກເຮົາ ບໍ່ຄ່ອຍງາມທຸກຄົນ. ສິ່ງທີ່ຮູ້ນັ້ນກໍຄື ເປັນຫຍັງຈັ່ງບໍ່ງາມເນາະ ໜຶ່ງມາມີຮົ່ມນີ້ທຸກຄົນ ໜຶ່ງນີ້ຮົ່ມ ສອງຮົ່ມໄມ້ຫວານ ສາມຮົ່ມ ກປສ ເບື້ອງນັ້ນ ທັງໝົດນີ້ ບໍ່ວ່າຈະເປັນໝາກພິກ ຫຼືວ່າໝາກເຂືອເນາະ ທີ່ຈິງຈະສະຫຼຸບໃຫ້ທຸກຄົນໄດ້ເບິ່ງເນາະວ່າໝາກເຂືອເຮົາໄດ້ມາເທົ່າໃດ. ໝາກເຂືອນັ້ນກໍຄື 4,000 ຕົ້ນ 4,000 ຕົ້ນ ໝາກພິກ 1,000 ຕົ້ນ ບວກຢູ່ລຸ່ມອີກ 2,000 ເປັນ 3,000 ຕົ້ນເນາະ ລວມໆແລ້ວ 7,000 ກວ່າຕົ້ນເນາະ ໝົດທຸກສິ່ງທຸກຢ່າງ. ແຕ່ວ່າໝາກເຂືອນີ້ເຫັນໝົດສູ່ຕົ້ນເນາະທຸກຄົນ. ໝາກພິກເຮົານີ້ຍາກຫຼາຍເນາະ ພິກນີ້ປູກຍາກ ສ່ວນຫຼາຍມັນຈະບໍ່ງາມເນາະ ໄດ້ແຕ່ໝາກເຂືອ. ຖ້າຊ່ວງພີກໆນີ້ທຸກຄົນ ໝາກເຂືອເຮົານີ້ໄດ້ທິດໜຶ່ງ 40 ຖົງເນາະ ຕາມການຄາດຄະເນຂອງປະສົບການທີ່ເຂົາບອກ. ແຕ່ວ່າເຮົາບໍ່ເຄີຍເຮັດດອກເນາະ ເຮົາລອງຊື່ໆທຸກຄົນ. ແຕ່ວ່າມາເບິ່ງ ຖ້າວ່າມັນໄດ້ແທ້ ຊ່ວງນັ້ນເຮົາຈະຖືກຖົງລະເທົ່າໃດເນາະ. ບາງທີພາຍຸເຂົ້າທຸກຄົນ ລົ້ມ ພວກເຂົາຫວ່ານນີ້ ດຽວເຮົາຊິຍໍອອກເລີຍເນາະ. ນີ້ເປັນຕົ້ນກາເຟໂຣບັສຕາເນາະ ທີ່ວ່າແຕ່ກີ້ມັນເປັນສວນແກ່ເນາະ. ໂອ້ ຈະໄດ້ໄຫນເນາະ. ອີງໃສ່ຕົ້ນໃຫຍ່ໄວ້ກ່ອນໄດ້ບໍ່? ກິນໂຍໄປເລີຍ. ມັນຊິຖືກກັບເບຍກາເຟຕິ ຖືກໄດ້ບັກຈັບນຳ. ໂອ້ຍ ເບຍກາເຟນີ້ ຊິຫັກນີ້ ເບຍກາເຟນີ້. ແຕ່ກີ້ມັນເປັນສວນແກ່ທຸກຄົນເອີຍ ພໍໄດ້ມາປູກອາຣາບິກາ ມັນກະເປັນສວນອ່ອນເນາະ ຄືຈັ່ງຊີ້ລະ ເລີ່ມຕົ້ນນີ້. ເບິ່ງເບຍ ມີແຕ່ເບຍງາມໆເລີຍທຸກຄົນ. ໃສ່ຝຸ່ນດີໆເນາະ. ນີ້ໃສ່ປຸ໋ຍເທື່ອດຽວເນາະ ມາໃສ່ປຸ໋ຍເທື່ອດຽວ ມັນຊິບໍ່ຂຶ້ນບໍ່ນີ້? ອໍ ຈະບໍ່ຍໍບໍ່? ໜັກເດ້ນີ້ ໜັກແນ່ ມັນໃຫຍ່. ປະມັນແນວນັ້ນກ່ອນຕິ. ເດ້ໆໆ ຊິຫັກນະ. ເອົາລົງແບບນີ້ເນາະ. ບໍ່ນາ ຊິຖືກກົກກາເຟ ມັນຊິຖືກກົກໝາກພິກນຳ. ໂອ້ ໂອ້ ດຽວພາມາເນາະ. ບໍ່ໄດ້ຖິ້ມ. ໃຫຍ່ດີເນາະ ຫາກມັນ. ໂອ້ ຄິດວ່າຊິບໍ່ເບົາ ໜັກເປັນໜັກ. ດຽວມາເບິ່ງໝາກເຂົ້າໂພດເຮົາທຸກຄົນ ໝາກແກ່ແລ້ວເນາະ ແກ່ໄວໆທຸກຄົນ. ຫວ່າງ 3-4 ວັນຫຼັງນີ້ເຮົາມາແລ້ວບໍ່ທັນແກ່ເນາະ ມາມື້ນີ້ມີຕົ້ນແກ່ລະ ເກັບໄປລະໜ່ວຍໜຶ່ງເນາະ. ດຽວຕອນເພນເຮົາຈະມາຫັກອີກ ໃຫ້ໄດ້ມາເບິ່ງ. ແຕ່ວ່າຝັ່ງນີ້ເປັນດີໆທຸກຄົນ ເພາະວ່າເຮົາໃສ່ຝຸ່ນເນາະ ໃສ່ປຸ໋ຍ ໃສ່ລະຕົ້ນຫັກໄປ. ນີ້ກໍແກ່ແລ້ວທຸກຄົນ ບໍ່ທັນແກ່ປານໃດ ແຕ່ວ່າກິນໄດ້ຢູ່. ແລ້ວມັນຈະມີອີກຕົ້ນໜຶ່ງ ນີ້ຕົ້ນທີ່ຫັກໄປ. ສ່ວນຫຼາຍກໍຈະເປັນ ຈະມີຕົ້ນໜຶ່ງຢູ່ສອງໝາກເນາະ. ນີ້ ຄືຢູ່ນີ້ກໍເປັນຄູ່ ເປັນຄູ່ ຕົ້ນລະຄູ່ ນີ້ໜຶ່ງຄູ່ ນີ້ສາມ ນີ້ຕົວນີ້ ນີ້ຄູ່ສາມ ນີ້ໄດ້ເບິດສາມ ນີ້ຄູ່ສອງ ຕົວນີ້ໜ້າຈະບໍ່ໄດ້. ຈະມີແມ່ເຜິ້ງເນາະ ມາຕອມດອກມັນ. ດຽວເຮົາມາເບິ່ງໝາກພິກອີກທຸກຄົນ ພິກທີ່ເຮົາປູກເນາະ. ອັນນີ້ກໍເປັນຜົນເຍອະຢູ່ນະ ຫຼາຍຢູ່ເດີທຸກຄົນ. ນີ້ພິກໃຫຍ່ເບີເລີເລີຍ. ອັນນີ້ກໍຖ່າຍແຕ່ຕົ້ນໝາກໃຫ້ເບິ່ງເນາະ. ຕົ້ນມະເຂືອ ທີ່ເຮົາວ່າໝາກ ໝາກຢູ່ໃສເນາະ? ດຽວພາທຸກຄົນເບິ່ງວ່າໝາກໃຫຍ່ສ່ຳໃດລະ. ແຕ່ວ່າເບື້ອງລຸ່ມນີ້ງາມໆ ມະເຂືອທຸກຄົນ ພຸ້ນ ໃຫຍ່ເປັນເບີເລີເລີຍພຸ້ນ ເຫັນບໍ່? ນີ້ເນາະ ຕົ້ນໃຫຍ່ເຫັນບໍ່ ຢູ່ລຸ່ມ. ນີ້ກໍໝາກໜຶ່ງ ນີ້ໝາກນ້ອຍນີ້ ໝາກໜຶ່ງ. ນີ້ໝາກໃຫຍ່ແລ້ວຕົ້ນນີ້. ອັນນີ້ແຫຼະເນາະທຸກຄົນເອີຍ. ຖ້າວ່າໄດ້ລາຄາດີປີນີ້ກໍໜ້າຈະຄຸ້ມຄ່າເນາະ ໃນການປູກຜັກ. ຖ້າວ່າບໍ່ເຈີລາຄາກໍຖືວ່າລົງທຶນໄປຫຼາຍເຕີບເລີຍທຸກຄົນ. ອັນນີ້ກໍຊີຣຽສເນາະ ບໍ່ໄດ້ຊີຣຽສປານໃດ ເພາະວ່າຈັ່ງໃດເຮົາກໍຕ້ອງເຮັດຢູ່ແລ້ວເນາະ. ຖ້າເຮົາບໍ່ເຮັດ ກາເຟກໍຈະບໍ່ໝາກເນາະ ຖ້າເຮົາບໍ່ຕັດຕອນ. ຕອນນີ້ເຮົາມາຕັດຕອນ ເຮົາກໍໄດ້ປູກຜັກໝີ່ເສີມໄປເນາະ. ຖ້າວ່າມີລາຄາກໍຖືວ່າເປັນກຳໄລຊີວິດ. ແຕ່ວ່າບັນຍາກາດກໍດີດີເດ້ມື້ນີ້ທຸກຄົນ ມືດຄຶ້ມ ແຕ່ວ່າບໍ່ມີຝົນ. ໃນໃຈກໍຢາກໃຫ້ຝົນຕົກເນາະ ຕົກໃຫ້ດິນຊຸ່ມ ແລ້ວກໍແດດກໍໄດ້ ຕົກໃຫ້ດິນຊຸ່ມກ່ອນ. ຕອນນີ້ກໍບໍ່ທັນຊຸ່ມປານໃດເນາະ ເຊິ່ງວານນີ້ຝົນກໍບໍ່ຄ່ອຍແຮງປານໃດ. ແຕ່ວ່າມື້ອື່ນມື້ຮືນີ້ກໍເຂົ້າພັນສາເນາະ ກໍຢາກໃຫ້ແດດເນາະ ມັນຈັ່ງຊິໄດ້ລື່ນລົມຊົມວິວ ນັ່ງຊິວໆໃນບ້ານຈັກບາດຈັ່ງໃດເນາະ. ສ່ວນແຖວບ້ານນີ້ເທດສະການກໍຈະໄດ້ຢູ່ເນາະ ເຂົ້າວັດເຂົ້າວາ. ໂອ້ ທຸກຄົນ ຕົ້ນນີ້ແຮງໃຫຍ່ລະ ເຂືອ ຕົ້ນນັ້ນກໍໃຫຍ່ຄືກັນ. ວັນນີ້ມາເບິ່ງເຂົ້າໂພດທຸກຄົນ ຄວາມແຕກຕ່າງກັນ ຝັ່ງນີ້ກັບຝັ່ງນັ້ນເນາະ. ໂອ້ນ ໄກເຕີບ ເຮົາປູກຄົນລະຝັ່ງເນາະ ສອງຝັ່ງແຈໄຮ່. ເບື້ອງນີ້ບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ຝຸ່ນເນາະ ບໍ່ໄດ້ລົງຝຸ່ນ. ເບິ່ງຄວາມສູງຂອງຕົ້ນ ເກືອບວ່າສ່ຳກັນກັບເຮົາເລີຍເນາະ. ເບິ່ງໂຫ ແຕ່ວ່າເບື້ອງນີ້ບໍ່ໄດ້ໃສ່ຝຸ່ນວ່າງາມບໍ່? ບໍ່ໄດ້ສ່ຳເບື້ອງນັ້ນເນາະ. ແນ່ນອນກິນຝຸ່ນຕ້ອງງາມ ຕ້ອງງາມກວ່າຢູ່ແລ້ວ. ເຫັນບໍ່? ບໍ່ໄດ້ເລື່ອງຊ້ຳ. ໂຊນນີ້ກໍໂຊນສະຫຼັດເຮົາທຸກຄົນ ບໍ່ໄດ້ກິນ ແກ່ຖິ້ມຊື່ໆ ເພາະຊ່ວງນັ້ນມັນແດດ ແດດຫຼາຍກໍເກີດອາການຂົມ ຂົມ ກິນບໍ່ໄດ້ ກິນບໍ່ໄດ້ກໍເລີຍວ່າບໍ່ພາກັນກິນ. ມື້ນີ້ກໍຊິໄດ້ມາລິແໜງເນາະທຸກຄົນ. ນີ້ຮອຍເຮົາລິ ຕາມລະບຽບເຊັ່ນເຄີຍ. ຄລິບກໍຊິບໍ່ມີຫຍັງຫຼາຍເນາະ ບາງທີກໍຈະໄດ້ເບິດສາລະພຽງສ່ຳນີ້ແຫຼະທຸກຄົນເອີຍ. ຄລິບຂອງເຮົາໃນມື້ນີ້ ອັບເດດໝາກພິກໝາກເຂືອໃຫ້ທຸກຄົນເບິ່ງ ບັນຍາກາດຂອງຈານສີຢູ່ໄຮ່ຢູ່ສວນເນາະ. ແຕ່ວ່າມື້ໃດມື້ໜຶ່ງເນາະ ໜ້າຈະພາທຸກຄົນລຸຍປ່າເນາະທຸກຄົນ. ວາງແຜນກັນຢູ່ ຈະໄດ້ລຸຍປ່າລ່າສັດເນາະ. ເຜີໆໄດ້ອອກໄປນອນເປັນຄືນສອງຄືນພຸ້ນແຫຼະ ແຕ່ບໍ່ຮູ້ວ່າທຣິບນີ້ຊິເກີດຫຼືບໍ່ເກີດເນາະ. ຖ້າວ່ານາຍພານເພິ່ນຕິດຕໍ່ມາ ເຮົາຈະໄດ້ໄປຂຶ້ນພູເນາະ. ແຕ່ວ່າໄກເຕີບໄດ໋ ຫ່າງຈາກບ້ານເຮົາທຸກຄົນ ທ່າແຕງກະເປັນ 20 ກວ່າກິໂລເນາະ. ຈາກຕົວເມືອງທ່າແຕງຂຶ້ນໄປພູອີກກະຫຼາຍສິບກິໂລ. ແຕ່ວ່າມັນຊິມີຄວາມມ່ວນຫັ້ນນະເນາະ ເຮົາບໍ່ເຄີຍໄປ ແຕ່ວ່າເຂົາເຄີຍໄປ ຕາມທີ່ເຂົາເວົ້າມາ ມັນມ່ວນ ເຂົາວ່າ ມີກິດຈະກຳລ່າສັດ ນັ່ງໃສ່ມອງ ເອົາປູເອົາປາ ກິນຂອງປ່າ ເອົາຊີວິດລອດໃນປ່ານະທຸກຄົນ. ອັນນີ້ກໍໜ້າຕື່ນເຕັ້ນເດ້ ເຮົາບໍ່ເຄີຍໄປ ແຕ່ຟັງເບິ່ງເນາະ ຖ້າເກີດເຮົາກໍຈະໄດ້ອັບລົງໃຫ້ທຸກຄົນເບິ່ງແນ່ນອນ ເພາະວ່າເຮົາກໍຢາກຂຶ້ນໄປຖ່າຍຄລິບແດ່ ບັນຍາກາດມັນເປັນຈັ່ງໃດຢູ່ໃນປ່າໃນດົງ. ໜ້າກິນຫຼາຍ. ຕອນນີ້ເຮົາເກັບອອກມາຈີ່ແລ້ວທຸກຄົນເອີຍ ຫອມເປັນຫອມ. ໂອ້ ໜ້າກິນແຮງ ບໍ່ຢາກແກ່ປານໃດເນາະ ອີກອາທິດໜຶ່ງພໍດີ. ຈັກໜ້ອຍດຽວເຮົາຈະລອງຊີມເນາະ. ເຮັດຫຍັງນໍ? ປີ້ງປາ. ໂອ້ ຫຼັງຈາກກິນເຂົ້າທ່ຽງແລ້ວທຸກຄົນ ພາທຸກຄົນມາເກັບໝາກພິກ ຫຼືວ່າພິກນັ້ນເອງເນາະ ພໍໄດ້ເມືອກິນເນາະ. ສ່ວນມາກຈະຂາດບໍ່ໄດ້ ເພາະວ່າໄດ້ເຮັດນ້ຳພິກນັ້ນນ້ຳພິກນີ້ເນາະ. ພິກນີ້ທຸກຄົນ ມີທັງສອງຊະນິດເນາະ ມີພິກ ພິກຫຍັງເຂົາເອີ້ນ? ພິກຂາວ ພິກຂາວກັບພິກຕຳສົ້ມຕຳເນາະ. ໄດ້ຫຼາຍເຕີບບໍ່? ແມ່ນ ແຕງເຮົາເຫຼືອງແລ້ວສຸກເລີຍ. ອັນນີ້ມັນເປັນໝາກແຕງແບບຂາດຝຸ່ນ. ຕົວນ້ອຍໆເອົາເລີຍບໍ່ຕົວນີ້? ໂອ້ຍ ຖ້າໄດ້ເກັບໂລດ ມັນບໍ່ໃຫຍ່ ເຮົາບໍ່ໄດ້ໃສ່ຝຸ່ນ ເນາະ. ນີ້ກໍຄືການເກັບພິກຮອບແລກເນາະ ຖືວ່າເກັບມາກິນເນາະ. ທີ່ຈິງກໍເກັບຫຼາຍຮອບແຫຼະ ແຕ່ເກັບເທື່ອລະໜ້ອຍ. ນີ້ກຳລັງມາ ກຳລັງໄດ້ມາ. ຮອບນີ້ກະວ່າຊິເກັບ ອ້າວ ດຽວ ເບິດທຸກບ່ອນເລີຍທຸກຄົນເອີຍ ເກັບເບິດທຸກຕົ້ນເລີຍ ຊິເອົາເມືອກິນລວດດຽວເລີຍເນາະ. ໂຄ ອັນນີ້ກໍໄປເຮັດນ້ຳພິກເນາະ ແບບຈີ່ແຈ່ວ ຕຳແຈ່ວໃສ່ ກະແຊບຄືກັນ. ລອບແລງເຮົາຈະເກັບໝາກພິກທຸກຄົນ. ຫຼັງຈາກເກັບໝາກພິກແລ້ວກໍຊິໄດ້ເດີນທາງກັບເນາະ. ໃຊ່ ວ້າວ ໃສ່ ຖ່າຍໃຫ້ເບິ່ງກ່ອນ ມັນເປັນຈັ່ງໃດ? ຕຸ້ຍ ຕຸ້ຍ ມັນຕຸ້ຍ. ອໍ ໂອ້ ຈະມາເບິ່ງຕົ້ນນີ້ແຮງອຸດົມສົມບູນອີ່ຫຼີ. ຕົ້ນນີ້ກໍໝາກມາ ແຕ່ວ່າເປັນພິກຍາວ ຕົ້ນນີ້. ຕົວນີ້ຢູ່ແຄມຮົ້ວນະ ແຕ່ວ່າຂາຍກໍບໍ່ທັນໄດ້ຂາຍດອກທຸກຄົນເອີຍ ມັນຍັງໜ້ອຍ. ຄັນເກັບເບິດນີ້ກໍຊິໄດ້ໝ່ອງ 4-5 ໂລສ່ຳນັ້ນນະ ຖ້າວ່າມັນໃຫຍ່ເບິດພຸ້ນລະເນາະ ຈັ່ງຊິໄດ້ຂາຍນຳໝູ່. ເກັບມາກິນກ່ອນ ອັນດັບແລກ. ໂອ້ຍ ທຸກຄົນ ນີ້ ເຕັມຖົງແທ້ຕົວນະ ເອົາໃສ່ຖົງດຽວຊະ ນັ້ນແຫຼະ. ເອົາ ຕົວນີ້ ພິກອັນນີ້ບໍ່ເກັບບໍ່ນີ້ ຍັງບໍ່ທັນແກ່ ປານແຫຼະ. ນີ້ພິກທັງໝົດຂອງເຮົາທຸກຄົນ ອັນນີ້ພິກລວມເນາະ ພິກລວມ ເຍອະມາກ ປະມານຢູ່ ໄດ້ບໍ່ໄປ 4 ໂລ ປະມານ 3 ໂລ 3 ໂລເນາະ ປະມານ 3-4 ໂລ ຖືວ່າຫຼາຍເຕີບນະທຸກຄົນເນາະ. ພິກລອບທຳອິດຂອງເຮົາ ສ່ວນຫຼາຍກໍບໍ່ທັນໝາກດອກ. ກະຖືວ່າມື້ນີ້ຈົບສິ້ນພາລະກິດເຮົານະທຸກຄົນເນາະ ບໍ່ມີຫຍັງຫຼາຍຄລິບເຮົາມື້ນີ້. ຢ່າລືມກົດຕິດຕາມເຮົາເພື່ອເປັນກຳລັງໃຈແດ່. ບາຍບາຍ.